ສະບາຍດີ ສະບາຍດີ ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ. ສຳລັບມື້ນີ້ເນາະ ຂ້າພະເຈົ້າຈະມາສອນກ່ຽວກັບການຫານເລກກຳລັງ ຕາມເມົາຂ້າພະເຈົ້າເລີຍ ການຫານເລກກຳລັງ. ວິດີໂອແລ້ວນີ້ ຂ້າພະເຈົ້າສອນກ່ຽວກັບການຄູນເລກກຳລັງ. ຖ້າຄົນໃດເຂົ້າໃຈການຄູນເລກກຳລັງ ການຫານເລກກຳລັງ ກະເຂົ້າໃຈແນ່ນອນ. ມາເບິ່ງຕົວຢ່າງກັນເລີຍ. ຕົວຢ່າງທີໜຶ່ງ ຕົວຢ່າງທີໜຶ່ງ ນີ້ຮູບແບບການຫານ ເຮົາຮູ້ດີເນາະ ນີ້ລັກສະນະຂອງການຫານ 10 ກຳລັງ 8 ຫານໃຫ້ 10 ກຳລັງ 4. ຮູບແບບຂອງການຂຽນໂຕນີ້ກັບຮູບແບບຂອງການຂຽນແບບນີ້ແມ່ນຄືກັນ. ຖ້າເຮົາໄດ້ຮູບແບບຂອງການຂຽນການຄູນແບບນີ້ແລ້ວ ເຮົາກໍເອົາກຳລັງມາລົບກັນ. 10 ກຳລັງ 8 ຄູນໃຫ້ 10 ກຳລັງລົບ 4 ເຫຼືອ 10 ກຳລັງ 4. ບາງຄົນຊຽນ ບາງຄົນເອີ້ນວ່າເກັ່ງແລ້ວ ສາມາດແນມ ຖ້າເປັນຮູບແບບຂອງການຫານ ສາມາດແນມວິເຄາະດ້ວຍສາຍຕາເລີຍ. ສາມາດແນມວິເຄາະດ້ວຍສາຍຕາເລີຍວ່າເຈົ້າເປັນຄົນແບບໃດເນາະ ຮັກແທ້ຫຼືຮັກລວງ ວ່າຊັ້ນ. 10 ກຳລັງ 8 ຫານໃຫ້ 10 ກຳລັງ 4 ນີ້ເຂົາຈະເອົາກຳລັງມາລົບກັນເລີຍ ເຫຼືອ 10 ກຳລັງ 4 ເນາະ ຖ້າບໍ່ຢາກແປງມາເປັນຮູບແບບນີ້. ແລ້ວແບບນີ້ບັດນີ້ 10 ກຳລັງ 8 ຫານໃຫ້ 10 ກຳລັງລົບ 4 ເນາະ ເຮົາສາມາດແປງມາເປັນຮູບແບບນີ້ໄດ້ 10 ກຳລັງ 8 ຄູນໃຫ້ 10 ກຳລັງ 4 ໄດ້ ແລ້ວເຮົາກໍເອົາກຳລັງມັນບວກກັນ ເຫຼືອ 10 ກຳລັງ 12. ບາງຄົນເກັ່ງແລ້ວ ບໍ່ຖ້າແປງມາເປັນຮູບແບບນີ້ກໍໄດ້ ເອີ້ນວ່າຫຍັງ? ເອົາກຳລັງມັນບວກກັນເລີຍ ຖ້າເປັນຮູບແບບນີ້. ຖ້າທາງລຸ່ມນີ້ເປັນລົບ ເຫຼືອ 10 ກຳລັງ 12 ເນາະ. ແລ້ວມາເບິ່ງຕົວຢ່າງໂຕຕໍ່ໄປ ຕົວຢ່າງໂຕຕໍ່ໄປ ຕົວຢ່າງທີສອງ ຖ້າວ່າ 4 ຄູນໃຫ້ 10 ກຳລັງ 8 ຫານໃຫ້ 2 ຄູນ 10 ກຳລັງ 4 ຕ້ອງເອົາອັນນີ້ມັນຫານກັນ 4 ຫານ 2 ເຫຼືອ 2 ກໍຈະໄດ້ເປັນ 2 ຄູນໃຫ້ 10 ກຳລັງ 4 ງ່າຍໆ ງ່າຍໆ. ແລ້ວບັດນີ້ 9 ຄູນ 10 ກຳລັງ 8 ຫານໃຫ້ 3 ຄູນ 10 ກຳລັງລົບ 4 ເຊັ່ນດຽວກັນ ໂຕນີ້ໃຫ້ແນມເປັນເອົາກຳລັງມັນບວກກັນ ໃຫ້ແນມເປັນເອົາກຳລັງມັນບວກກັນເປັນ 10 ກຳລັງ 12 ແລະ 9 ຫານ 3 ເຫຼືອ 3 ເຫັນບໍ່? ຄູນອອກມາ ສຸດທ້າຍກໍຈະອອກແບບນີ້. ໂຕນີ້ເຮົາປະໄວ້ແບບນີ້ເລີຍກໍໄດ້. ກຳລັງນີ້ມື້ໜ້າ ຖ້າວ່າຄົນໃດຍັງບໍ່ເຂົ້າໃຈເລກກຳລັງອີກວ່າ ເປັນຫຍັງ 10 ກຳລັງ 12 ນີ້ມັນໝາຍເຖິງຫຍັງກັນແທ້? ເຮົາຈະເຮັດອີກວິດີໂອໜຶ່ງເນາະ ລອງເອົາໄປປັບໃຊ້ເບິ່ງ ຮັບປະກັນໄດ້ແນ່ນອນ.